ສະບາຍດີເນາະ, ມື້ນີ້ກໍພົບກັນເຊັ່ນເຄີຍເນາະ, ກໍຄືໃນວິດີໂອມື້ນີ້ເນາະ ກໍຄືຈະເປັນວິດີໂອກ່ຽວກັບແນະນຳວິທີການເຮັດນາມບັດເນາະ, ກໍຄືຈະເປັນວິດີໂອທີ່ປະກອບຢູ່ໃນຄອດກຣາຟິກດີໄຊເນາະ, ກໍຄືຈະເປັນວິດີໂອທີສາມເນາະ. ແຕ່ຖ້າລຽງຕາມລຳດັບວິດີໂອແລ້ວເນາະ, ວິດີໂອນີ້ຈະເປັນວິດີໂອທີສອງເນາະ, ແຕ່ວ່າຂ້ອຍໄດ້ເຮັດວິດີໂອຕົວນີ້ກ່ອນໜ້ານີ້ເນາະ, ທີ່ເປັນປ້າຍໂຄສະນານີ້ກ່ອນລະ. ແຕ່ວິດີໂອນີ້ຈະເປັນວິດີໂອທີສາມເນາະ, ແຕ່ຢູ່ໃນຫົວຂໍ້ຄອດກໍຈະຄືຈະເປັນວິດີໂອທີສອງເນາະ, ເປັນຫົວຂໍ້ທີສອງເນາະ ສຳລັບຕົວຄອດກຣາຟິກດີໄຊປິດທ້າຍປີເຮົາເນາະ. ກໍຄືຕົວທີ່ອອກແບບນາມບັດເນາະ ກໍຄືຈະເປັນໂທນສີລັກສະນະເປັນສີຟ້າດຳເນາະ. ໂອເຄ ກໍຄືລຽບງ່າຍເນາະ, ເປັນຄືເປັນແນວທາງໃນການສຶກສາເນາະ, ເປັນຮູບແບບ ຈິງໆແລ້ວຄືນາມບັດມັນແຄ່ເປັນສ່ວນໜຶ່ງຂອງຫົວຂໍ້ຊື່ເນາະ, ແຕ່ວ່າຄືຢາກແນະນຳຍິ່ງໆ ຄືຈະເປັນຮູບແບບການໃຊ້ເຄື່ອງມືເນາະ, ການໃຊ້ເຄື່ອງມືໃນການອອກແບບເນາະ, ຄືວ່າເທັກນິກ ແລະ ໄອເດຍໃນການອອກແບບເນາະ, ກໍຄືວ່າເຮົາໃຊ້ເທັກນິກຈັ່ງໃດເນາະ ໃຫ້ເຮົາເຮັດວຽກໄວຂຶ້ນ ແລ້ວກໍງ່າຍຂຶ້ນເນາະ ໃນການເຮັດອອກແບບດີໄຊເນາະ, ແລ້ວເທັກນິກໃໝ່ໆເນາະ ໃນການໃຊ້ເຄື່ອງມືໃຫ້ມັນສະດວກຂຶ້ນ ງ່າຍຂຶ້ນ. ເວົ້າງ່າຍໆ ຄືແບບວ່າຜູ້ໃດເຮັດກໍໄດ້ເນາະ ອອກແບບນະ, ທີ່ວ່າເຮົາເຫັນແບບໃນອິນເຕີເນັດຫຍັງຫຼາຍໆບ່ອນເນາະ, ແຕ່ວ່າຂຶ້ນຢູ່ທີ່ເຕັກນິກນະ ວ່າເຕັກນິກແຕ່ລະຄົນໃຊ້ງານຈັ່ງໃດເນາະ. ຄືຂ້ອຍຖືຢ່າງດຽວ ຄືແບບວ່າໃຊ້ຈັ່ງໃດກໍໄດ້ເນາະ ທີ່ເຮັດວຽກງ່າຍ ແລ້ວກໍໄວ ແລະ ປະສິດທິພາບທີ່ຕ້ອງການ ປະມານນີ້ແຫຼະ ຄືຂ້ອຍຖືເນາະ. ໂອເຄ ກ່ອນອື່ນເບິດກໍເຮົາເປີດຄອມຂຶ້ນມາເນາະ, ເປີດໂປຣແກຣມຂຶ້ນມາ, ຖ້າພ້ອມແລ້ວກໍໄປລຸຍກັນເລີຍ. ໂອເຄ